ສະບາຍດີທຸກຄົນ, ມື້ນີ້ມາພົບກັບຂ້ອຍອີກເຊັ່ນເຄີຍ ສັນຕິ ເຊີນຄຸນເນາະ. ມື້ນີ້ຂ້ອຍຈະພາທຸກຄົນໄປເນາະ ຮ້ານຄ້າຕ່າງໆ, ຮ້ານ 服裝店 ເນາະ, 服裝店 ຮ້ານຂາຍເສື້ອຜ້າ, 書店 ຮ້ານຂາຍປຶ້ມ, ຕະຫຼາດ 市場 市場 ຕະຫຼາດ, 超市 ຊຸບເປີມາເກັດເນາະ, 超市 ຊຸບເປີມາເກັດ, 茶館 茶館 ຮ້ານຊາ ຮ້ານກາເຟ, 咖啡館 咖啡館 ເນາະ ຮ້ານກາເຟ, 禮品店 ເນາະ ຮ້ານຂາຍຂອງຂວັນເນາະ, 飯店 ເນາະ 飯店 ຮ້ານອາຫານ, ຮ້ານຊັກແຫ້ງ, 乾洗店 ເນາະ 乾洗店 ຮ້ານຊັກແຫ້ງ, 鮮花店 ຮ້ານຂາຍດອກໄມ້ເນາະ, 鮮花店 ເນາະ, 理髮店 ເນາະ 理髮店 ເນາະ, 頭髮 ແມ່ນຫົວເນາະ, 理髮店. ໂອເຄ ຕໍ່ໄປ ເຮົາໄປເບິ່ງວ່າເຮົາຊິຕໍ່ເຄື່ອງຈີນແນວໃດເນາະ. ຖ້າກໍລະນີທີ່ວ່າເຮົາໄປຈີນເນາະ ເຮົາຢາກຮູ້ວ່າແຖວນີ້ມີຮ້ານຄ້າບໍ່ ເຮົາກໍຖາມວ່າ 附近有商店嗎 ເນາະ, 附近有商店嗎? 附近 ແຖວໆນີ້ແຫຼະເນາະ, 附近有商店嗎? 商店 ແມ່ນຮ້ານຄ້າເນາະ, ບໍ່ ມະ ແປວ່າບໍ່ເນາະ. 附近有商店嗎? 我想買衣服 ເນາະ, 我想買衣服 ຂ້ອຍຕ້ອງການຊື້ເຄື່ອງນຸ່ງເນາະ, 衣服 ແມ່ນເຄື່ອງນຸ່ງເນາະ, 想 ຫຼືວ່າ 想要 ກໍໄດ້ເນາະ, 我想要買衣服 ເນາະ, ຂ້ອຍຕ້ອງການຊື້ເຄື່ອງນຸ່ງ. 請拿這件衣服給我看看 ເນາະ, 請拿這件衣服給我看看 ເນາະ, ເອົາເສື້ອຜືນນັ້ນໃຫ້ຂ້ອຍເບິ່ງແດ່ເນາະ. 請 ເຊີນເນາະ, 拿這 ອັນນັ້ນເນາະ, 件衣服 ຜືນນັ້ນເນາະ, ເສື້ອຜືນນັ້ນ, 給 ໃຫ້, 我 ຂ້ອຍ, 看看 ເບິ່ງແດ່ເນາະ. ໂອເຄ 有小一點的嗎? 有小一點的嗎 ເນາະ, ມີຜືນນ້ອຍກວ່ານີ້ບໍ່ເນາະ ຫຼືວ່າມີນ້ອຍກວ່ານີ້ບໍ່ເນາະ. 這個太大了 這個太大了 ໂຕນີ້ໃຫຍ່ໂພດແລ້ວເນາະ. ໂອເຄ ຕໍ່ໄປບາດນີ້ ຖ້າວ່າມັນພໍດີ ເຮົາກໍວ່າ 這個剛好合適 ເນາະ, 這個剛好合適 ອັນນີ້ພໍດີແລ້ວ. ຖ້າເບິ່ງເຄື່ອງແລ້ວ ຖ້າວ່າເຮົາມັກກໍວ່າ 喜歡 ເນາະ, 我更喜歡這個 ເນາະ, 我更喜歡這個 ໝາຍເຖິງ 這個 ໝາຍເຖິງເສື້ອທີ່ເຮົາເລືອກຫັ້ນແຫຼະເນາະ. 我更喜歡這個 ຂ້ອຍມັກອັນນີ້ຫຼາຍກວ່າເນາະ. 我更喜歡那個 ເນາະ, ຂ້ອຍມັກໂຕນັ້ນຫຼາຍກວ່າເນາະ. 我更喜歡那個 ເນາະ. 我喜歡藍色 ເນາະ, 我喜歡藍色 ຂ້ອຍມັກສີຟ້າເນາະ. 藍色 ແມ່ນສີຟ້າ, 色 ແມ່ນສີເນາະ. ບັດນີ້ເຮົາມາຖາມລາຄາເນາະ. 價錢 ເນາະ, 價錢 ແມ່ນລາຄາເນາະ. 價錢如何? 價錢如何 ເນາະ, ລາຄາເທົ່າໃດເນາະ. ຫຼືວ່າ 這個多少錢 ກໍໄດ້ເນາະ, ໄດ້ທັງສອງແບບເນາະ. ໂອເຄ ຖາມລາຄາແລ້ວ ຕໍ່ມາບັດນີ້ ຖ້າວ່າຄລິບທີ່ແລ້ວເນາະ ເຮົາໄດ້ສອນວິທີການບອກລາຄາເນາະ. ຖ້າວ່າມັນແພງເນາະ ເຮົາກໍແພງວ່າ 貴 ເນາະ, 很貴 ແພງຫຼາຍເນາະ. 價錢太貴了 ໂອ້ຍ ລາຄາແພງໂພດແລ້ວເນາະ. 價錢太貴了. ມີອັນຖືກກວ່ານີ້ບໍ່? 有比這個便宜的嗎 ເນາະ. 有比這個便宜的嗎 ເນາະ. 便宜 ແປວ່າຖືກເນາະ, 的嗎 ບໍ່ເນາະ. 有比這個便宜的嗎? 比 ເນາະ, 比 ແມ່ນປຽບທຽບເນາະ, ກວ່າເນາະ. 有 ແປວ່າມີເນາະ, 這個 ອັນນີ້ເນາະ. ໂອເຄ 有比這個便宜的嗎 ເນາະ. 沒有 ຄັນວ່າບໍ່ມີກໍວ່າ 沒有 ເນາະ. ໂອເຄ ຄັນວ່າ ໂອ້ຍ ມັນຍັງແພງຢູ່ ເຮົາກໍວ່າ 還是太貴了 還是太貴了 ເນາະ. ໂອ້ຍ ຍັງແພງຢູ່ເນາະ. 能降点价吗ເນາະ 能降点价吗ເນາະ ສາມາດຫຼຸດລາຄາໜ້ອຍໜຶ່ງໄດ້ບໍ່ເນາະ. 能降点价吗ເນາະ 能降点价吗 ຫຼຸດລາຄາລົງຕື່ມແດ່ ເຮົາກໍວ່າ 再ເນາະ 再ແມ່ນອີກເທື່ອໜຶ່ງເນາະ 再ເນາະ 再降一点ເນາະ 再降一点ເນາະ 再ອີກຄັ້ງໜຶ່ງເນາະ. ເຂົາຫຼຸດໃຫ້ແລ້ວ ແຕ່ວ່າລາຄາເຮົາຍັງບໍ່ທັນໄດ້ ເຮົາກໍວ່າ 再降一点ເນາະ ຫຼຸດອີກໜ້ອຍໜຶ່ງນະ. ໂອເຄ ແນ່ນອນເນາະ ເວລາເຮົາໄປຊື້ເຄື່ອງ ເຮົາກໍຕ້ອງຢາກລອງແມ່ນບໍ່ ວ່າມັນຊິພໍດີຫຼືບໍ່ນະ. ເຮົາກໍຖາມວ່າ 我可以试试吗ເນາະ 我可以试试吗ເນາະ 可以 ຄັນວ່າ 不可以 ກໍບໍ່ຕ້ອງໃສ່ເນາະ ບໍ່ຕ້ອງລອງເນາະ. 可以 可以ເນາະ ໃສ່ໄດ້ເນາະ. 我可以试试吗 ລອງເນາະ 试试ເນາະ. 我就买这个 ຄັນວ່າພໍດີແລ້ວ ເຮົາກໍຊື້ໂຕທີ່ເຮົາລອງຫັ້ນແຫຼະເນາະ. 我就买这个 买ເນາະ ແປວ່າຊື້ເນາະ 卖ແປວ່າຂາຍເນາະ. ໂອເຄ ຂ້ອຍຊື້ອັນນີ້ແຫຼະ 我就买这个 还要别的吗 ອັນນີ້ຈະເປັນເຈົ້າຂອງຮ້ານ ຫຼືວ່າ 服务员ເນາະ ຫຼືວ່າ 老板 ຈະຖາມວ່າ 还要别的吗ເນາະ ຕ້ອງການອັນອື່ນອີກບໍ່ເນາະ. ຄັນວ່າບໍ່ຕ້ອງການ ເຮົາກໍວ່າ 不要了 不要了ເນາະ ບໍ່ຕ້ອງການແລ້ວເນາະ. 不要 ໝາຍຄວາມວ່າບໍ່ເອົາລະເນາະ. ໂອເຄ ບັດນີ້ມາທົບທວນຄຳສັບຄືນອີກເທື່ອໜຶ່ງເນາະ ຄຳສັບທີ່ເຮົາໄດ້ຮຽນໄປເນາະ. 附近 ແປວ່າແຖວນີ້ເນາະ. 商店ເນາະ ຮ້ານຄ້າ. 价钱ເນາະ 价钱 ແປວ່າລາຄາ. 钱 ແປວ່າເງິນເນາະ. 千 ແປຫົວໜ່ວຍພັນເນາະ ລະວັງໃຫ້ດີເນາະ ສຽງໃຫ້ອອກຖືກເນາະ. ແພງໂພດນະ 太贵 ຫຼືວ່າ 很贵ເນາະ ກໍໄດ້ເນາະ ແພງໂພດ. 有 ແປວ່າມີ. 便宜ເນາະ 便宜ເນາະ ຖືກ. 想 ຕ້ອງການ 要 ກໍຕ້ອງການຄືກັນເນາະ. 买 ຊື້ເນາະ 卖 ຂາຍເນາະ ເຄື່ອງນຸ່ງ. 衣服ເນາະ 衣服. 件 ເປັນຄຳບອກລັກສະນະນາມເນາະ ເປັນຜືນເນາະ. 给 我给你 ເອົາໃຫ້ເຈົ້າເນາະ 我给你的礼物ນະ ຂ້ອຍເອົາຂອງຂວັນໃຫ້ເຈົ້າເນາະ. 看看 ເບິ່ງ. 刚好ເນາະ 刚好 ໂອ້ ພໍດີ. 喜欢 ມັກເນາະ ຄັນບໍ່ມັກກໍເອົາ 不ເນາະ ເອົາ 不ມາໃສ່ 不喜欢ເນາະ. 蓝色 ສີຟ້າເນາະ 红色 ສີແດງເນາະ 黄色 ສີເຫຼືອງ ແລ້ວແຕ່ເນາະ ມັກ ໃຜມັກ ບໍ່ມັກກໍເອົາ 不ເນາະ ເອົາ 不ມາໃສ່ 不喜欢ເນາະ. 蓝色 ສີຟ້າເນາະ 红色 ສີແດງເນາະ 黄色 ສີເຫຼືອງ ແລ້ວແຕ່ເນາະ ມັກ ໃຜມັກ 顏色 ຫຍັງກໍວ່າໄປເນາະ. 可以 可以 ແປວ່າສາມາດເນາະ ຫຼືວ່າ 能ເນາະ ແຕ່ວ່າການນຳໃຊ້ຕ່າງກັນເນາະ. ໂອເຄ 試試ເນາະ ລອງ 試試 ລອງ. ໂອເຄ ມາຮອດນີ້ຖືວ່າການນຳສະເໜີຂອງຂ້ອຍກໍໝົດແລ້ວເນາະ. ຢ່າລືມກົດໄລກົດແຊໃຫ້ແດ່ເດີ. ຂອບໃຈ.